ສະບາຍດີທຸກຄົນ. ມື້ນີ້ເຮົາຊິມາແກະຂອງຝາກເນາະ ຈາກອ້າຍຮັກຈາກຫຼວງພະບາງເນາະ. ເພິ່ນມີຊື່ວ່າອ້າຍຄຳພັນເນາະ ອ້າຍຄຳພັນ ອ້າຍຄຳພັນຝາກຂອງຝາກຈາກຫຼວງພະບາງມາໃຫ້ນ້ອງຄຳສອນເນາະ ຫຼືນ້ອງສອນຄຳເນາະ. ຄັນຈະວ່າໄປແລ້ວ ທັງອ້າຍຄຳພັນກັບເຮົານີ້ກໍມີບຸນວາສະໜາຕໍ່ກັນອີ່ຫຼີເດ້ເນາະ ໄດ້ມາຮູ້ຈັກກັນນຳຍ້ອນຊີເລັກຊັນນີ້ແຫຼະເນາະ. ເພິ່ນກໍເລີຍຖືວ່າເປັນຮັກເປັນແພງແຫຼະເນາະ ເພິ່ນກໍເລີຍຝາກຂອງຕ້ອນຂອງຝາກຈາກຫຼວງພະບາງມາໃຫ້ເນາະ. ມາເບິ່ງເນາະວ່າມີຫຍັງແດ່ເນາະ. ແລະອີກຢ່າງໜຶ່ງເນາະ ອ້າຍຄຳພັນນີ້ເພິ່ນກໍມີເມຍເດ້ ມີເມຍ ເມຍເພິ່ນກໍຊື່ວ່າຫຍັງຮູ້ບໍ່ທຸກຄົນ? ເມຍເພິ່ນຊື່ວ່າຄຳບາງ. ເພິ່ນຊື່ຄຳພັນກໍຍັງບໍ່ພໍເລີຍ ເມຍຍັງຊື່ຄຳບາງອີກ. ພໍດີວ່າສອດຄ່ອງກັບເຮົາເລີຍ ສອດຄ່ອງກັບເຮົາບ່ອນໃດ? ເຮົານີ້ຊື່ສອນຄຳ ແຕ່ເມຍເຮົານີ້ພັດຊື່ຄຳກ້ອນ. ເອີ ມີຄຳວ່າຄຳກັບຄຳນະ ໄງ ມີແຕ່ຄຳ ມີແຕ່ຄຳກັບຄຳ ຄຳເບິດເຮືອນ. ໂອ້ ໂທ ລາວຝາກຫຍັງມາພິລຶກພິລ່ຳແທ້ບໍ່? ຂະໜົມຂີ້ແມວທຸກຄົນ. ໂອ້ ຂະໜົມ ອັນນີ້ເຫັດ ໜ້າຈະເຫັດ ບໍ່ແມ່ນ ເອີ ໜໍ່ໄມ້ ເອີ ໜໍ່ ແຈ່ວບອງ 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 ແຈ່ວດຳ ແຈ່ວດຳແທ້ ຕຳບົດຄຳ ຂະໜົມ ເຫັດບົດ ໂອ້ ເຫັດບົດ ເຫັດຊົງເຄື່ອງ ເຫັດບົດ ໂອ້ ແລ້ວກໍມີໄຂ່ແຜ່ນ ໂອ້ຍ ໄຂ່ແຜ່ນ ໄຂ່ແຜ່ນອີກ ຂອງມັກອີກ ປາດ ໄຂ່ແຜ່ນສາມຫໍ່. ໂອ້ ໄຮໄລແທ້ ມັກທີ່ສຸດຄືອັນນີ້ທຸກຄົນ ຄືອັນນີ້ແຫຼະ ໄຮໄລມັນຢູ່ນີ້ ມັກທີ່ສຸດ ອັນນີ້ນີ້ຖືກໃຈແຮງເດີ ນີ້ອ້າຍຄຳພັນເດີ. ຂອບອົກຂອບໃຈອ້າຍຄຳພັນຫຼາຍໆເດີ ຂອງຕ້ອນຂອງຝາກຈາກຫຼວງພະບາງ. ອ້າຍຄຳພັນຝາກມາໃຫ້ນ້ອງສອນຄຳ ຕະກູນຄຳ. ໂອເຄເດີ ຂອບອົກຂອບໃຈເດີ ອ້າຍຄຳພັນເດີ ອັນນີ້ຖືກໃຈຫຼາຍເນາະ. ມີຫຍັງເຮົາກໍຊ່ວຍກັນເດີ ຊ່ວຍກັນເບິ່ງແຍງກັນແດ່ ໃນຖານະຄອບຄົວຊີເລັກຊັນກໍດີເນາະ ຫຼືວ່າໃນຖານະຮັກແພງກັນໃນຕະກູນຄຳຄືກັນເດີ ອ້າຍຄຳພັນເນາະ. ໂອເຄ ຂອບໃຈ ຂອບໃຈເດີ ອ້າຍຄຳພັນເດີ ຂອບໃຈ ຂອບໃຈຫຼາຍໆເດີ ຝາກເຄື່ອງມາຕ້ອນ.